ເຂົ້າຮ່ວມເປັນກຽດໃນພິທີ ມີທ່ານຮອງສາດສະດາຈານ ດຣ. ກອງສີ ແສງມະນີ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ໂຣເບີດ ຊັນເວັນຊາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມຈິດ ວິລິວົງ ຜູ້ອຳນວຍການໂຮງຮຽນເຕັກນິກລາວເຢຍລະມັນ ໄດ້ສະຫຼຸບຫຍໍ້ກ່ຽວກັບການຈັດຕັ້ງປະຕິບັດໂຄງການປັບປຸງໂຮງຮຽນເຕັກນິກລາວເຢຍລະມັນ ທີ່ໄດ້ຮັບການຊ່ວຍເຫຼືອຈາກລັດຖະບານເຢຍລະມັນ. ໃນການຈັດຕັ້ງປະຕິບັດ ໄດ້ແບ່ງອອກເປັນສອງວຽກໃຫຍ່ ເຊັ່ນ ການບູລະນະສ້ອມແປງອາຄານໂຮງຮຽນຊ່າງ ຈຳນວນ 160,000 ໂດລາສະຫະລັດ ໂດຍໄດ້ເລີ່ມຈັດຕັ້ງປະຕິບັດມາແຕ່ເດືອນເມສາ ປີ 2012 ແລະ ສຳເລັດທ້າຍປີ. ໂດຍແມ່ນບໍລິສັດໂພທິໄຊກໍ່ສ້າງເປັນຜູ້ຮັບເໝົາກໍ່ສ້າງ, ສະໜອງຈັດຊື້ອຸປະກອນເຕັກນິກໃຫ້ພະແນກເຕັກໂນໂລຊີ, ພະແນກໄຟຟ້າເຕັກນິກ, ພະແນກຈັກກົນໂຮງງານ, ພະແນກຊ່າງຈອດ ແລະ ທໍ່ນ້ຳລວມ ມູນຄ່າ 1.7 ລ້ານໂດລາສະຫະລັດ. ໃນການສະໜອງອຸປະກອນທີ່ທັນສະໄໝ ແມ່ນເປັນການສ້າງເງື່ອນໄຂສະດວກໃຫ້ແກ່ນັກສຶກສາ ໃນການຈັດຕັ້ງພາກປະຕິບັດຕົວຈິງໃຫ້ມີຄຸນນະພາບທຽບເທົ່າກັບສາກົນ. Facilities at the Lao German Technical School are of top quality. ການທີ່ມີອຸປະກອນເຕັກນິກຄົບຖ້ວນ ແລະ ທັນສະໄໝທີ່ສຸດໃນປະເທດລາວ. The reason why Germany is continuously supporting the Lao German Technical School ພະນັກງານ, ຄູອາຈານກໍຫ້າວຫັນ ແລະ ນັກສຶກສາທີ່ໂຮງຮຽນແຫ່ງນີ້ ຈະຮຽນຮູ້ໄດ້ເຖິງຄຸນນະພາບ that young people in Laos get at an institution like this to make their choice whether they want to ແລະ ນຳໄປປະກອບໃນທຸລະກິດຂອງຕົນເອງ, ເຊິ່ງຈະເປັນການປະກອບສ່ວນໃນການພັດທະນາເສດຖະກິດຂອງຊາດ. choices and to have economic success for themselves, for their families, and for the country. This is what Germany very happily supports. ໃນອະນາຄົດ, ໂຮງຮຽນແຫ່ງນີ້ຍັງມີແຜນຂະຫຍາຍໃນການຮັບເອົານັກຮຽນເຂົ້າຮຽນເພີ່ມຈາກ 750 ຄົນໃນປັດຈຸບັນໃຫ້ໄດ້ 1,200 ຄົນ ແລະ ຄູອາຈານຈາກ 77 ຄົນເພີ່ມເປັນ 100 ຄົນໃນປີ 2015.